ນີ້ເນາະພີ່ນ້ອງ ທາງເຂົ້າບ້ານຍາຍ. ໂອ້ໂຫ ທາງດີຂະໜາດເດ້. ທາງຍາຍກໍທາງໄປເມືອງກະດຶບນະ. ກະດຶບ ສົງໄສລາວລຸ່ມເນາະ ແມ່ນບໍ່? ລາວລຸ່ມ ລາວເທິງເນາະ. ເຮົາຕອນນີ້ຊິມາຊື້ເຂົ້າ ເຂົ້າສອບເທົ່າໃດ? ແມ່ນ ເຂົ້າໃໝ່ ເຂົ້າໃໝ່ ແມ່ນ ແມ່ນ ງາມຢູ່ດອກ. ເນາະ ໄດ້ຊື້ເຂົ້າ ແຕ່ວ່າມັນທັນໄດ້ແຫ້ງຄັກ ໃໝ່ລ່າສຸດ. ພີ່ນ້ອງ ຕອນນີ້ກໍມາສັ່ງເຂົ້າກິນກ່ອນ ຈັກຊິໄດ້ອອກເດີນທາງເນາະ. ນີ້ບ່າວເອິກ ນີ້ລະສາວກັບລະບ່າວ ເພິ່ນຊິພາໄປເນາະ. ມີກ້ອຍ ສັ່ງກ້ອຍເນາະ. ນີ້ເນາະພີ່ນ້ອງ ຂອງນຳບ້ານຫຍັງ. ນີ້ລະບ່າວເນາະ ນີ້ກໍບ້ານນາງແຫ້ງ ບ້ານນາງແຫ້ງນີ້ເພິ່ນມາຢູ່ກອງປູນ ມາແວ່ກິນເຂົ້າ ນີ້ຕົ້ມ ນີ້ໆ ໆ ກ້ອຍ ກໍມາຮອດແລ້ວເນາະພີ່ນ້ອງ. ນີ້ ອັນນີ້ກໍເປັນເຄື່ອງທີ່ນ້ອງຕ່າຍຊື້ມາເນາະ ດຽວຊິເອົາໄປມອບໃຫ້ຍາຍເພິ່ນ. ນີ້ກໍຄືຜູ້ທີ່ເພິ່ນດູແລເນາະ ຜູ້ທີ່ນ້ອງຕ່າຍຕິດຕໍ່ກັບເອື້ອຍເພິ່ນເນາະ. ດຽວຊິມາຖາມເອື້ອຍເພິ່ນ ນີ້ກໍຄືເອື້ອຍເພິ່ນເນາະ. ສະບາຍດີເອື້ອຍ. ສະບາຍດີ. ເປັນຈັ່ງໃດຍາຍ? ດຽວຊິພາໄປຫາເນາະ ເອື້ອຍເພິ່ນກໍຄືຊິພາໄປຫາ. ມື້ນີ້ກໍຕ້ອງຂອບໃຈເອື້ອຍເພິ່ນເນາະພີ່ນ້ອງ ທີ່ວ່າໄດ້ຕິດຕໍ່ກັບເອື້ອຍເພິ່ນ ຈັ່ງຊິຮູ້ຈັກຍາຍຄົນນີ້ເນາະ. ກໍເປັນເຄື່ອງເນາະພີ່ນ້ອງເນາະ ເຄື່ອງຂອງທີ່ຊື້ມາ. ຍັງຢູ່ພຸ້ນ. ອໍ ຂ້ອຍມາເອົາເມຍນີ້ກໍ ອໍ ຄອບຄົວນີ້ ອັນນີ້ເພິ່ນກໍຈະໄດ້ຢູ່ຜູ້ດຽວຫວາເນາະ. ມາ ນີ້ເນາະພີ່ນ້ອງ ມາຮອດຕູ້ແລ້ວເດີ ອອກມາເລີຍ. ອໍ ນີ້ເນາະພີ່ນ້ອງ ເພິ່ນຕູດມາ ໂອ້ ມາເຫັນແລ້ວກໍສະເທືອນໃຈເດ້ພີ່ນ້ອງ ໜ້າສົງສານເນາະ. ດຽວມີໂອກາດຊິມາຫາອີກເທື່ອໜຶ່ງ ດີໃຈບໍ່? ບໍ່ ຫຍັງ? ຊິມາຫາອີກເທື່ອໜຶ່ງ ດີໃຈບໍ່? ໂອ້ຍ ຢ່າຊິປະຫ່າງເຮົາເດີ. ໂດຍ ໄດ້ ອອກມາແລ້ວ. ຢູ່ຜູ້ດຽວນີ້ພິການຂາພີ່ນ້ອງເອີຍ. ແຕ່ຂ້ອຍມາຢູ່ທຳອິດຫັ້ນ ລາວຕຳເຂົ້າອີ່ຫຍັງກໍພໍໄດ້ຢູ່ ປາດເຂົ້າເປືອກອີ່ຫຍັງຍາມ ມາ ແຕ່ກີ້ບໍ່ແມ່ນຊິມີໂຮງສີຫຍັງ ຕຳໄດ້. ອອກມາໄດ້ບໍ່? ອອກມາພີ້ ຕູ້ອອກມາພີ້. ໂອ້ ຂາຍສິນຄ້າ ໂອ້ຍ ອຸ້ມອອກມາໄດ້ ເປັນຫຍັງວະ? ເພິ່ນບໍ່ໃຫ້ອຸ້ມ. ນີ້ເນາະພີ່ນ້ອງ ຂາກໍ ໂອ້ ບໍ່ໃຫ້ອຸ້ມ. ບໍ່ໃຫ້ອຸ້ມ ເປັນຫຍັງຄືບໍ່ໃຫ້ອຸ້ມ? ເຂີນບໍ່? ເຂີນບໍ່? ບໍ່ໃຫ້ອຸ້ມ ເຂີນບໍ່? ເພິ່ນດີໃຈເດ້ພີ່ນ້ອງ ເພິ່ນຍິ້ມ. ໂອ້ ຂາພິການເດ້ພີ່ນ້ອງ. ອອກມາເລີຍ ສົ່ງທີ່ເຮົາຊື້ມາເລີຍ. ເອົາບໍ່ສົ່ງ? ຄືບໍ່ເອົາສົ່ງໃສ່ໃຫ້ລາວໃສ່? ລາວໃສ່ໄດ້ບໍ່? ໂອ້ ບໍ່ເປັນດອກ. ໂອ້ ມັນຍາກເນາະ. ພີ່ນ້ອງ ຄືພິການຂາ ນີ້ກໍຄືຜູ້ເພິ່ນດູແລເນາະ ເອື້ອຍເພິ່ນເປັນເອົາເຂົ້າເອົານ້ຳມາໃຫ້. ທີ່ນ້ອງຕ່າຍຕິດຕໍ່ເພິ່ນໄດ້ນີ້ກໍຕິດຕໍ່ກັບເອື້ອຍເພິ່ນເນາະ. ເອີ ມັນຍາກຫຼາຍ ຂາຍລາວຢູ່ຫັ້ນກໍໄດ້. ດຽວຊິມອບເງິນໃຫ້ເພິ່ນເນາະ. ໄປແລ້ວອອກມາຂ້າງນອກກໍໄດ້. ອໍ ທີ່ເນາະ ອີຫຍັງອັນນີ້? ໂອ້ ອັນນີ້ແຫຼະ ທ່ານລະຄັນລະວ່າ ດັງໄຟຢູ່ຫົວພູພະຍານາກ. ໃຫ້ເອີ້ນນ້ອງມາ. ວ່າເອື້ອຍເຮັດແນວໃດຄືບໍ່ເອົາເຂົ້າເບິດປາກເລີຍ? ເອົາແນວນີ້ ມັນມີກັ່ນຕອງ ນ້ຳກັ່ນຕອງ ແລ້ວເຮົາດູດ ແລ້ວມັນລົງໃສ່ນ້ຳກັ່ນຕອງ ມັນອອກແຕ່ຄວັນສົດໆ ມັນຢູ່ເທິງ. ເບິ່ງ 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 ປ້າເຮັດຫຍັງນະ? ນີ້ ປ້າເຮັດຫຍັງນະ? ນີ້ຜັກນີ້ແບ່ງມາກິນເລີຍເດີ ແບ່ງເອົາເລີຍ. ໂອ້ຍ ປ້າເຮັດຫຍັງ? ແມ່ປ້າເຮັດຫຍັງນະ? ເຮັດຫຍັງອັນນີ້? ສູ່ກອກ. ເອີ ບໍ່ເຄີຍເຫັນ ສູ່ກອກ. ມັນມີເດ້ເພງໝໍເຍົາ ສາງສະຫວັນເດ້. ອີຫຍັງລະ ເພິ່ນກິນອີຫຍັງນະ? ໂອ້ຍ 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 ປ້າ ເພິ່ນກິນຫຍັງນະ? ອີຫຍັງຄືບໍ່ເອົາເຂົ້າເບິດປາກເລີຍ ຄືເອົາເຂົ້າຂ້າງດຽວ? ມັນບໍ່ດັງ ຄັນຈະເອົາເຂົ້າເບິດປາກ. ເອົາສີແດງໆ ເປັນບໍ່ນັ້ນ ສີແດງໆ. ກອກອັງບັນຍາກາດ ຄຳປຸກຂະໜາດເລີຍ. ໃສ່ນ້ຳຕານໄດ້ນີ້ຫອມ. ໃສ່ນ້ຳຕານປຸກ ບັກໃຫຍ່ເດີພີ່ນ້ອງ. ເອື້ອຍ ອີຫຍັງຊັ້ນນີ້ ເຂົາເອົາຢາຫຍັງໃສ່ນີ້? ຢາເຮົາປູກເອງ. ປາດໂທ້ ເດ້ກົກມັນຢູ່ຫັ້ນ. ໂອ້ ຢູ່ຫຼັງເຮືອນຫຼັງນັ້ນ. ເອີ ນີ້ເນາະ. ເອີຍ ນີ້ແມ່ຕູ້ກິນຂະໜົມເບິດຫ້າຊອງ ສີ່ຊອງ. ນີ້ນະພີ່ນ້ອງ ເຄື່ອງທີ່ຊື້ມາມີເຂົ້າ ປາກະປ໋ອງ ມາມ່າ ທ່ານນະ. ເພິ່ນສູບເປັນບໍ່? ເປັນ. ເພິ່ນລະສອນໝູ່. ຜູ້ສາວເນາະພີ່ນ້ອງ ສາວລາວ. ນີ້ຄືສາວລາວ. ຊື່ຫຍັງເດນີ້? ນວນຈັນ. ມີແຟນແລ້ວບໍ່? ບໍ່ມີ. ເອົາບໍ່ ຊິຫາຜູ້ບ່າວໄທໃຫ້ ເອົາບໍ່? ມັກບໍ່ ຜູ້ບ່າວໄທມັກບໍ່? ວ່າລາວເລີຍວ່າບໍ່? ນີ້ໆ ອ້າຍວ່ານີ້ໂສດຢູ່. ອັນນີ້ອ້າຍວ່າ ໂອ້ ຢ້ຽມ ຢ້ຽມ ຢ້ຽມອີກ ຢ້ຽມອີກ. ວ້າຍ ຢ້ຽມງາມແທ້ແມ່ຕູ້ນີ້. ໂອ້ ບ້ອງດຽວນີ້ສາມາດສູບໄດ້ສາມສີ່ຄົນນະພີ່ນ້ອງ. ອັນນີ້ 10 ຄົນ. ໂອ້ ໂຄດເທ່. ເອວ ເອວ ມານີ້ ມານີ້ ມານີ້ແລ້ວສາວນ້ອຍ. 10 ຄົນກໍໄດ້ ປັນກັນ. ໜຸ່ມໄທຊອບໄໝສາວລາວ? ສູບບັ້ງກອກນີ້ຕ້ອງເປືອງເງິນມາກໆ. ໜຸ່ມໄທໄຫວບໍ່ນີ້? ຊິລ້ຽງໄຫວບໍ່ນີ້? ສູບກອກຢາຈົນເດືອງ. ບໍ່ເປືອງດອກ ປູກເອງ. ເອົາ ປູກເອງບໍ່? ແມ່ນ. ປູກເອງແຫຼະ. ປູກຢູ່ໄຮ່. ຄັກໆໆ. ມັນມັກປະຢັດໄມ້. ປາ ໂອ້ ບັດເຈົ້າຄືເຂົ້າໃຈພາສາລາວ ຂ້ອຍບໍ່ເຂົ້າໃຈເດ້ພາສາເຈົ້າເວົ້າ. ຫາກພໍ່ຂ້ອຍຫັ້ນເຂົ້າໃຈ ອີ່ພໍ່ລາວເວົ້າເປັນເດ້. ຊ້າງເຂົາກໍເອີ້ນຕຽງຄືກັນບໍ່? ແມ່ນບໍ່? ກິນເຂົ້າຈະໂດຍບໍ່? ກິນຈອງປາຍ. ຈອງປາຍບາດ. ອ້າວ ໂອ້ ບັດຈະລອຍຫັ້ນບ້ານໃດຊະ? ອັນນັ້ນເຜົ່າລາເວນຕິ. ອໍ. ມັນຫຼາຍເຜົ່າ. ມັນຫຼາຍເຜົ່າ. ເຜົ່າອາລັກ ອາລັກ ເຜົ່າໃຫຍ່ກັບເຜົ່າເຮົານີ້ແຫຼະ. ແມ່ນ ງາມມາດີບ້ານນະ. ມີບຸນມີຫຍັງຄືກັນບໍ່ ຍາມບຸນບ້ານ? ເຂົາຕັ້ງຊື່ວ່າບໍ່ແມ່ນອາລັກ ສະໄໝຝຣັ່ງຄຸ້ມຄອງ ເຂົາຕັ້ງຊື່ ວ່າບ້ານຫຍັງກໍມີ. ອໍ. ມາຮ່ວມບ້ານແຫຼະ ສະໄໝຍຶດອຳນາດ ເນາະ ພີ່ນ້ອງ ສາວລາວສູບ ຢາສູບ ຢາສູບ. ແຕ່ກ່ອນນີ້ເຂົາຕັ້ງຊື່ວ່າບ້ານ ຂ້ອຍຈິລໍຫຼາຍໆ ໃຫ້ຢາກໄປຂຸດເດ້. ເຈົ້າບໍ່ມານອນ. ເຈົ້າ ຄັນເຈົ້າມານອນ ເຈົ້າໄດ້ໄປຂຸດແລ້ວ ໄປເລາະເລີຍ. ຫັ້ນແຫຼະ ຈັ່ງວ່າ ເອົາຄອນມືສອງຄົນມາໄປຂຸດ. ມັນແຊບເນາະ ທອດ ຂ້ອຍມັກເລີຍຂ້ອຍ. ນີ້ນະພີ່ນ້ອງ ເອື້ອຍເພິ່ນສູບຢາ ຄືຄົນເບຍນີ້ກໍປານນັ້ນ. ມີແຕ່ນ້ຳຕົກຕາດສູງໆ. ໃສ່ແຕ່ນ້ອຍໆນະ ສູບ. ໂອ້ ໂຄດເທ່ເດ້ພີ່ນ້ອງ ພີ່ນ້ອງ ເຮືອນໃດກໍມີແຕ່ສູບແບບນີ້. ເອົາ ສູບ ສູບໃຫ້ເບິ່ງແດ່ເອື້ອຍ. ໂອ້ ຄົນງາມຄືສູບແບບນີ້. ອັນນ້ອຍໆກໍສູບຄືກັນບໍ່? ນ້ອຍໆກໍສູບບໍ່? ຕາມຜູ້ມັກ. ອໍ ແບບສູບຢາເຮົານີ້ເນາະ. ຄັກໆໆໆ ຂອບໃຈຫຼາຍໆເອື້ອຍ. ຄົນຜູ້ງາມພີ່ນ້ອງ ເພິ່ນສູບຢາບັກໝາກໃຫຍ່ ພີ່ນ້ອງ. ໄປເລາະເບິ່ງ. ໂອ້ ເຮັດຫຍັງເດ້ນີ້? ນ້ອງເອີຍ. ໂອ້ ມີຄູ່ຄົນເນາະ. ມີ ມີ ປາດ ສູບໃຫ້ເບິ່ງແດ່ອ້າຍ. ນີ້ເຮັດໃສ່ໄຟໃສ່ນີ້ ນີ້ດູດເອົາແນວນີ້. ໃສ່ນ້ຳໄດ້. ອໍ ມັນມີນ້ຳບໍ່? ມີນ້ຳ. ໂອ້ ຄັກໆໆ. ມີນ້ຳ. ຄັກຫຼາຍ ຄັກຫຼາຍ. ຄັກຢູ່ດອກ ເຮົາວ່າມັນກະຊິບໍ່ສະທ້ອນປານໃດເດ້. ໂດຍ ໂດຍ ໂດຍ. ນ້ຳໄດ້. ໂອ້ ຂອບໃຈເດີ. ຫຍັງເກາະ ຈະຈັ່ງໃດເກາະ? ໝໍ້ທອງຕົວນັ້ນເຂົາ. ອໍ ນີ້ເນາະ ນີ້ເນາະ. ປັ່ນເນາະ. ຕົວນັ້ນ ຕົວນັ້ນໄຮ່ເລົາ ຕົວນັ້ນໄຮ່ເລົາແຕ່ກ່ອນ ແຕ່ ແບບວ່າເຫັນເຂົາດູດແບບມາໃສ່ອັນນັ້ນງໍໆ ໂດດ. ແຕ່ສະໄໝພໍ່ຍັງຢູ່ແຕ່ກ່ອນ. ແມ່ໃຫຍ່ກິນເຂົ້າແລ້ວບໍ່? ກິນແລ້ວ. ກິນແລ້ວ. ໂອ້ ມັນກໍບໍ່ ເປັນຄວາມລາວ. ກິນແລ້ວແຕ່ເຊົ້າ. ເປັນປາກຄວາມລາວ. ຊື້ເຂົ້າກິນບໍ່? ກິນ. ອໍ ເຈົ້າຊື້ເຂົ້າກິນບໍ່? ນີ້ກໍຄືເພິ່ນຢູ່ສອງຄົນນະພີ່ນ້ອງ. ສອງຄົນເຖົ້ານີ້ແຫຼະ ສາມກັບລູກຊາຍ. ທຸກຍາກເນາະພີ່ນ້ອງ ເພິ່ນທຸກຍາກ. ບໍ່ມີ ບໍ່ມີໃຜຊິເຮັດ. ເອົາຖືໃຫ້ແດ່ ເນາະພີ່ນ້ອງ. ກິນແນວນີ້ ກິນແນວນີ້. ກິນຫຍັງ? ກິນຫຍັງ? ກິນເຂົ້າກັບຫຍັງ? ກິນກັບປານີ້. ອັນນີ້ໝ້ອງລາວກໍມີຫຼາຍຫ້ວຍເນາະ ໃສ່ຢູ່ຫ້ວຍແລ້ວບໍ່? ຫວຽດ ຫວຽດອາຫານໃຫ້. ອໍ ຫວຽດອາຫານ. ຫຍັງກໍໄດ້. ອາຫານຫວຽດໃຫ້ໝູກິນ. ໂອ້ ຂອງໝູ. ຢູ່ສອງຄົນບໍ່? ສອງຄົນ. ດຽວເນາະພີ່ນ້ອງ ນີ້ກໍຄືຍາຍເພິ່ນເນາະ ທຸກຍາກ. ແລ້ວນ້ອງຕາຍກໍຊິມາແບ່ງປັນນ້ຳໃຈເລັກໆນ້ອຍໆເດ້ພີ່ນ້ອງ. ຈັກໜ້ອຍຊິບໍ່ເຫຼືອຄ່າລົດເມືອໄດ໋. ຫາເງິນເຮຍລະ. ເງິນເຮຍ. ມາພີ້ຍາຍ ມາພີ້. ໄຂ່. ລູກຄັນເປັນໄຂ້ ກະມີເງິນບໍ່ຫຼາຍດອກ ແຕ່ວ່າຊິແບ່ງນ້ຳໃຈໃຫ້ເລັກໆນ້ອຍໆເດີ. ເທົ່າໃດແມ່ເຖົ້າ ລາວຮູ້ຢູ່ດອກເນາະ. ຮູ້ຢູ່ມັ້ງ. ດຽວມື້ໜ້າມີໂອກາດຊິມາຫາເດີ. ດຽວຊິເອົາພວກເສື້ອຜ້າ ເອົາມາມ່າ ເອົາອີ່ຫຍັງມາໃຫ້. ເອີ ຂອບໃຈລູກ. ຊື່ຈັ່ງໃດເດນີ້? ແຕ່ຈະເນາະໄໝ ຈານ ຊື່ຈານ ແມ່ເຖົ້າຈານ ແມ່ຈານ ແມ່ຈານ. ຄືບໍ່ມີເສື້ອຜ້າບໍ່? ບໍ່ມີ ຊິມີແຕ່ໃສ່ລູກເອີຍ ຄັນລູກເຈົ້າບໍ່ໃຫ້ຊິມີສັງ. ໂອ້ ເພິ່ນບໍ່ມີເສື້ອຜ້ານະພີ່ນ້ອງ. ມີຮ້ານຄ້າຢູ່ບໍ່ແຖວນີ້? ເດ້ ຮ້ານຫວຽດນີ້. ໄປ ຈັບລາວມາ ລົງມາພີ້ເດີແມ່ເຖົ້າ. ພາໄປຊື້ເສື້ອໄປ ໄປມາພີ້. ເອົາ ໄປ ເອົາເງິນນີ້ ດຽວຊິພາໄປຊື້ເສື້ອໄປ ໄປມາ ໄປມານຳກັນ ເຈົ້າກໍມານຳກັນ. ໂອ້ ເສື້ອໂຕນີ້ ບາດເບິດ. ໄປແມ່ເຖົ້າໄປ ຍ່າງໆ ນ້ຳກົ້ນນີ້ໄປເລີຍ. ພີ່ນ້ອງເນາະ ນ້ອງຕາຍຊື້ ນີ້ກ່ອນນີ້ຖົງຢາງ ເປັນຖ່າຍໄປເອົາ ໃສ່ຈະຢາກໄດ້ແບບໃດເລືອກເອົາເລີຍ. ເລືອກເລີຍແມ່ເຖົ້າ ຈັບເອົາໂລດ. ຢາກໄດ້ຕົວໃດຈັບເອົາ. ມີສິ້ນບໍ່? ນີ້ແມ່ເຖົ້າໃສ່ໄດ້ບໍ່ຕົວນີ້ເຈົ້າ? ບໍ່ ຢູ່ມັນໃຫຍ່. ບໍ່ມັກບໍ່ແນວນີ້? ຊື້ສິ້ນ ມີເສື້ອ ເສື້ອມີຕົວນີ້ບໍ່? ໃຫ້ແມ່ເຖົ້າຍ່າງ ໂອ້ ນຳເພິ່ນໄປເດ້. ແມ່ເຖົ້າຍ່າງເດ້ ເຂົ້າໄປໃນ. ມີຢູ່ບໍ່ໄດ້ຊຸດແບບຜູ້ເຖົ້າ ໄວລຸ້ນກໍໃສ່ໄດ້ຢູ່ຕິ ເຂົາໂຕບໍ່ໃຫຍ່ປານໃດ. ດຽວເອົາສິ້ນກໍໄດ້ ດຽວເສື້ອ ຄືຈັ່ງຢູ່ລົດເຮົາມີຢູ່ເບິ່ງ ຊິຫາໃຫ້. ອ່ະ ເອົາຄົນລະສອງຜືນເດີ. ດຽວເອົາສີກັນກ່ອນ. ອ່ະ ເສື້ອຜ້າ. ຂອບໃຈ ເອີ ຂອບໃຈລູກເອີຍ. ມາ ຊິໂອນຈ່າຍ. ໂອ້ ໃຫຍ່ເດ້ເນາະ ແຕ່ມ່ວນເນາະ ບ້ານເຈົ້າເນາະ ຢູ່ກັບພູເຂົາວ່າ. ເຢ້ ໃຈວ່າ ໂອ້ ມາຢູ່ພີ້ເນາະພີ່ນ້ອງ ເພາະວ່ານ້ອງຊາຍຊິແຕ່ງເມຍໃຫ້ເພິ່ນຢູ່ນີ້. ແລ້ວຊິເອົາຂ້ອຍຢູ່ບໍ່? ຖາມຕິ ເອົາຢູ່ບໍ່? ເອົາ ເຕັມໃຈຢູ່ເດ້. ໂອ້ ທາງນັ້ນເຂົາໄປໃສ ໄປໄຮ່ບໍ່? ໂອ້ ນີ້ບໍ່ດັກຈຶງໂຕເຂົາເວົ້າຫະ ຂຶ້ນໄປເທິງພຸ້ນບໍ່? ແຖວນັ້ນກໍມີຄົນບໍ່ ຂາວໆ ແນມໄປ ຖຽງຄົນບໍ່? ໂອ້ ໂອ້ ຕາຍ ເຫັນບໍ່? ເຂົາເອົາອັນນັ້ນມຸງເຮືອນຕາຍເດ້ ເຫັນບໍ່? ເຄີຍເຫັນບໍ່? ເຮືອນລຸ້ນເກົ່າຫັ້ນເດ້. ເຂົາເອົາອີ່ຫຍັງມຸງເຮືອນນະ? ເອົາແປ້ນມຸງເຮືອນ. ໂອ້ ເອີ ໄປຖ່າຍຮູບໃຫ້ໜ້າຕານີ້ບໍ່ ນີ້ຕາຍ ນີ້ໄປຖ່າຍ ນີ້ເນາະ ດຽວຊິໃຫ້ອ້າຍເພິ່ນມາແນະນຳ. ອັນນີ້ເຮືອນແມ່ນເຮືອນຫຍັງເດອ້າຍ? ອັນນີ້ແມ່ນເຮືອນເຜົ່າຂອງອາລັກ ເຜົ່າ ຖືວ່າເປັນເຜົ່າເກົ່າເຜົ່າແກ່ຂອງເຮົາ. ປະມານຈັກປີແລ້ວນີ້? ປະມານຢູ່ໄດ້ຢູ່ປະມານອາຍຸເຮືອນຫຼັງນີ້ປະມານຢູ່ອາຍຸ 40 ປີ. ອໍ 40 ປີເນາະ. ເອີ ນັບແຕ່ຂ້ອຍຍັງນ້ອຍພຸ້ນແຫຼະ. ນີ້ເນາະ. ໂອ້ ງາມໆ ຫຼັງຄາທີ່ເພິ່ນມຸງນີ້ເນາະພີ່ນ້ອງ ເປັນໄມ້. ເຈົ້າຂອງເຮືອນເຂົາເຈົ້າໄປໃສ? ອ້າວ ເຂົາເຈົ້າກໍມໍລະນະກຳ ມໍລະນະພາບເດ້. ມີຄົນຢູ່ເລີຍບໍ່? ຫຼືວ່າເຂົາຍ້າຍບໍ່? ເອີ ຕົວນີ້ເຂົາເຮັດເຮືອນຄົວ ເຂົາຍັງຢູ່ຢູ່. ປ້າດ ພີ່ນ້ອງ ແນວບໍ່ເຫັນກໍເຄີຍເຫັນເນາະ ແນວບໍ່ເຫັນກໍໄດ້ເຫັນເດ້ພີ່ນ້ອງ. ໂຫ ນີ້ ປ້າດ ທຸກຄົນ. ອຸ້ຍ ບັນໄດອີ່ຫຍັງອັນນີ້? ອ້າຍ ເອົາເບິ່ງ. ອໍ ພີ່ນ້ອງ ສິ່ງໄຫນທີ່ໄມ່ເຄີຍເຫັນກໍເຫັນ. ໂອ້ ບັນໄດ ບັນໄດພີ່ນ້ອງ. ໂຫ ຫົວຄັນໄດ. ຕາຍ ຜົມບໍ່ໄດ້ ຕາຍ ນີ້ ຕາຍ ຜົມເອົາມຸມນີ້ເດີ. ໂອ້ ເອົາເດີ. ອ່ະ ໜຶ່ງ ສອງ ສາມ ດຽວຊິແຄບໃຫ້. ໂອ້ ຄັກອີ່ຫຼີ ມື້ນີ້ຕ້ອງຂອບໃຈອ້າຍເພິ່ນເນາະພີ່ນ້ອງ ພາມາເລາະບ້ານເພິ່ນ. ນ້ອງຊາຍກໍຢູ່ລາວຄືກັນ ແຕ່ວ່າບໍ່ເຄີຍເຫັນແບບນີ້ນະພີ່ນ້ອງ. ໂອ້ ຫາເບິ່ງໄດ້ຍາກເດີນີ້. ໄປ ຂອບໃຈອ້າຍຫຼາຍໆ ມື້ນີ້ກະ ດຽວມື້ໜ້າໂອກາດພໍ້ກັນໃໝ່. ໄປ ຊິງເສຍໂຄ້ງຈື່ຢູ່. ໄປ ມາກັນເດີ ມື້ນີ້ເດີ. ເອົາເຟສນ້ອງໄວ້ແລ້ວບໍ່? ເອົາໄວ້ແລ້ວ ນີ້ເດ້ ເຟສແລ້ວ. ເຮີ້ຍ ມີຄົນ ອ້າຍ ມີຄົນບໍ່? ໄດ້ມີ. ອ້າວ ຂຶ້ນໄປເບິ່ງໄດ້ບໍ່? ວິບວັບ ໄດ້ບໍ່ອ້າຍ? ອ້າຍ ຂ້ອຍບໍ່ຫາເລີຍ. ໃສ? ເດ້ ເຫັນຄົນຢູ່ນີ້. ກ່ອນ ພໍ່ປູ່ ບໍ່ ຂຶ້ນໄປໄດ້ບໍ່? ຂຶ້ນໄປບໍ່ອ້າຍ? ພາຂຶ້ນໄປໄດ້ຕິ? ຂຶ້ນຊິເປັນຫຍັງ? ໄປ. ສະບາຍດີ. ໂອ້ ລາຍຈັກສານອີກນີ້ ເຮັດໝວກ. ໂອ້ ໂອ້ ນີ້ເນາະພີ່ນ້ອງ ສະບາຍດີ. ພໍ່ໃຫຍ່ ພໍ່ໃຫຍ່ຢູ່ບ້ານໄດ້ນີ້. ເຂົ້າໄປໄດ້ບໍ່ອ້າຍ? ໄດ້ ຊິເປັນຫຍັງ? ໄປ ເຂົ້າໄປ. ເຮັດຫຍັງເດ້ພໍ່ໃຫຍ່? ເອີ ເຮັດປູກເຮັດຫຍັງນີ້ແຫຼະ. ໂອ້ ເຮັດງາມແທ້. ມັນເຢັນເດ້ ແຕ່ກ່ອນນີ້ໝົດຫຼັງຄານີ້ມັນໂດກນີ້ ຄັນບ່ອນ ໂອ້ ເຢັນເດ້ ເຮືອນເຮົາມຸງແປນ. ເອີ. ເປັນຫຍັງພໍ່ເຖົ້າ? ເຮັດປຸກບໍ່? ຄືເຮົາມີຄົນເນາະ ມີຄົນຢູ່ຊື່ ທີ່ໄປເນາະ. ພີ່ນ້ອງ ເຮືອນເກົ່າ ເຮືອນເກົ່າເຮົາ. ເພິ່ນເວົ້າພາສາຫຍັງເນາະ? ໂອ້ ເພິ່ນເອົາຕັ່ງໃຫ້ນັ່ງພີ່ນ້ອງ. ນີ້ເນາະ ເບິ່ງ ໃສ່ໄດ້ບໍ່ນີ້? ລອງໃສ່ເບິ່ງແດ່ເດີ. ເອີ ໃສ່ກໍໄດ້. ນີ້ເນາະພີ່ນ້ອງ ອ່ະ ຖ່າຍແດ່ບ່າວເອິກ. ໂອ້ ຂອບໃຈຫຼາຍໆ ຂອບໃຈຫຼາຍໆ. ຖ່າຍໃຫ້ແດ່. ນີ້ນະພີ່ນ້ອງ. ໂອ້ ຜ້າລາວຄັກເວີຍ ລ່າມຜ້າລາວ ເອົາໄມ້ໄຜ່ບໍ່ເຮັດ ໄມ້ໄຜ່. ເອົາແບບ ຂາຍບໍ່ນີ້? ຂາຍບໍ່? ບໍ່ ບໍ່ຂາຍ. ແຕ່ວ່າຂາຍ ເອີ ເດັກນ້ອຍໃຫ້ເຮັດ. ຂຸດເຂົ້າຂຸດນ້ຳ. ອີແຈວ່າຫັ້ນແລ້ວ ເຮັດໃຫ້ເຮັດເລີຍ ລາວເຮັດຮວດເຮັດກຸບ ລາວເຖົ້າແລ້ວໄປໃສບໍ່ໄດ້. ໂອ້ ເກັ່ງຫຼາຍ ເກັ່ງຫຼາຍ. ອ່ະ ຂອບໃຈຫຼາຍໆເດີພໍ່ໃຫຍ່ເດີ. ເອີ ຂອບໃຈ. ດຽວຊິໄປກ່ອນ ບາດນີ້ກັບກ່ອນ. ໂອ້ ຄັກໆ ບໍ່ເຄີຍເຫັນກໍໄດ້ເຫັນ. ໂອ້ ນີ້ເນາະພີ່ນ້ອງ. ໂອ້ ອັນນັ້ນແມ່ນອີ່ຫຍັງຈ້ະ? ຫອຍ ຫຍັງ? ກະພາ ກະພາເຮົາເຈະເຂົ້າເຈະນ້ຳແຕ່ກ່ອນ. ໂອ້ ນີ້ເນາະ. ເອີ. ບັດອັນນັ້ນແມ່ນອີ່ຫຍັງຈ້ະ? ຫອຍກອງແດງກອງແກງ. ຕົວໃດ? ອັນນີ້ຕົວຫອຍນະ. ໂອ້ ພ້າບໍ່? ຂວານ. ໂອ້ ຂວານສັບໄມ້ບໍ່? ຂວານມີດເລັກໆ ຕອນນັ້ນເສຍຫຍ້າ. ນີ້ບໍ່ຕົວເຂົາສັບຫຍ້າ? ເອີ. ໄປໆ ບໍ່ເຫັນຂອງເພິ່ນນະ. ໂອເຄພີ່ນ້ອງ ດຽວຊິກັບກ່ອນເນາະຕອນນີ້. ສຳລັບຄລິບນີ້ກໍຊິຈົບພຽງສ່ຳນີ້ເດີ. ຝາກກົດໄລ ກົດແຊ ກົດຕິດຕາມ.